ຄ່າສິນສອດນ້ອງນີ້ພໍຮູ້ຢູ່ບໍ່ວ່າເທົ່າໃດນ້ອງລະ? ຖ້າຢູ່ລາວມັນກະຊິມີ ມັນຊິບໍ່ຫຼາຍນະ ແບບ ຄັນເປັນເງິນໄທກໍໜ້າຈະ 100,000 ຫຼື 200,000 ວັນນີ້ກັບຄຳເທົ່າໃດ ໄດ້ຊະນ້ອງລະ ປະມານຈັກບາດ? 2-3 ບາດນີ້ແຫຼະ ໂອເຄ 2-3 ບາດ. ແມ່ນ ຖ້າເຮົາຮັກເພິ່ນ ເຮົາກໍຊິເອົາບໍ່ຫຼາຍ. ຈັ່ງໃດ? ໂດຍ ມາພົບມາພໍ້ກັບສາວໂສດອີກແລ້ວທຸກຄົນມື້ນີ້ນະ. ຜູ້ຈົບຜູ້ງາມລະຕິມື້ນີ້. ງາມຄືເກົ່າບໍ່? ໂດຍ ຫຼືວ່າງາມກວ່າເກົ່າ? ກ່ອນອື່ນສະບາຍດີກ່ອນນ້ອງລະ. ສະບາຍດີ. ສະບາຍດີ. ໂດຍ ສະບາຍດີເນາະ. ສະບາຍດີທັງນ້ອງນ້ຳຢາດເນາະ. ແມ່ນ. ຫຸ່ນນ້ອຍເປັນຕາແພງແຮງທຸກຄົນມື້ນີ້. ຖືວ່າແຕ່ດົນແລ້ວບໍ່ໄດ້ມາຫາເພິ່ນເນາະ. ໂດຍ ບໍ່ໄດ້ຖ່າຍຄລິບເພິ່ນນີ້ນະ. ແຕ່ຮູ້ສຶກວ່າອາກາດຮ້ອນແຮງ. ເປັນໃດນ້ອງລະ ຢູ່ດີມີແຮງຢູ່ບໍ່? ກະໂອເຄຢູ່ ແຕ່ບໍ່ມີເງິນໃຊ້. ຫຼັງປີໃໝ່ນີ້ປ່ຽນແປງໄປເບິດເນາະ. ແມ່ນ ຫຼັງປີໃໝ່ ເອົາງ່າຍໆ ຂະໜາດສົງການກໍຍັງແບບວ່າ ຍັງບໍ່ໄດ້ປ່ຽນແປງເດ້ ຄືເກົ່າ. ເປັນແນວໃດ? ແບບເງິນບໍ່ມີ ບໍ່ມີຫຼິ້ນຫັ້ນນະ. ເງິນບໍ່ມີຕອນຕົ້ນຢູ່ແລ້ວ ຫຼັງມາຍັງບໍ່ມີຄືເກົ່າ. ແມ່ນ. ໄປນຳປີເກົ່າບໍ່ຈັກບໍ່? ເອີຍເນາະ. ສະຖານະຫົວໃຈເປັນແນວໃດນ້ອງລະ? ກະຄືເກົ່ານີ້ແຫຼະ. ຄືເກົ່າ ເປັນແນວໃດຄືເກົ່ານະ? ຄືເກົ່າ ຄືໂສດບໍ່ຄືເກົ່າ ຫຼືວ່າມີຄົນຄຸຍຄືເກົ່າ? ກະມີຢູ່ ແຕ່ວ່າຍັງຄຸຍກັນໄປເລື້ອຍຫັ້ນນະ. ຍັງບໍ່ພໍ ແບບວ່າຍັງບໍ່ໄດ້ທັນແບບວ່າໄດ້ປິດໃຈກັບໃຜແມ່ນບໍ່ນີ້? ແມ່ນ ຍັງບໍ່ໄດ້ປິດ. ກະວ່າໃນມື້ໜ້ານີ້ຊິປິດໃຈກັບໃຜຢູ່ບໍ່ນີ້ນະ? ກະໜ້າຈະມີຢູ່ ແຕ່ຕອນນີ້ນີ້ຍັງແບບ ເຮົາກະຍັງລອງຄຸຍແບບເພິ່ນຊິເຂົ້າໃຈເຮົາ ຫຼືວ່າເພິ່ນຊິເຂົ້າໃຈເຮົາບໍ່ແບບນີ້ນະ ເວລາເຮົາເຮັດວຽກເຮັດງານ ບາງມື້ເຮົາກະຊິບໍ່ໄດ້ຫຼິ້ນໂທລະສັບຫັ້ນນະ. ໂອ້ ໂທລະສັບກະເລີຊິຕາຍແລ້ວຕອນນີ້ກະ. ໂທລະສັບກະຊິຕາຍແລ້ວນີ້. ຊິຊັອດຕາມເຈົ້າຂອງແລ້ວ. ແມ່ນ. ກະສະແດງວ່າທຸກມື້ນີ້ມີຄົນຄຸຍຢູ່ ແລ້ວກະກຳລັງສຶກສາເບິ່ງກັນຢູ່ແມ່ນບໍ່ນີ້ນະ? ແມ່ນ. ເບິ່ງແບບວ່າຜູ້ຊາຍຄົນທີ່ເຂົ້າມາເຮົານີ້ຊິເຂົ້າໃຈເຮົາບໍ່ເນາະ? ແມ່ນ. ແລ້ວກະຊິຮັກເຮົາແທ້ບໍ່ ປະມານນີ້ແມ່ນບໍ່? ແມ່ນ. ໂດຍ ເປັນຄົນທາງໃດນ້ອງລະ? ອັນນີ້ບໍ່ ເຮົາກໍບໍ່ຮູ້ຄືກັນ ແບບບໍ່ໄດ້ຖາມຫັ້ນນະວ່າເປັນແບບໃດ. ອໍ ກັນແບບໃດວ່າບໍ່ຖາມກັນ. ເປັນຄົນໄທຫຼືຄົນລາວ? ໜ້າຈະເປັນຄົນອີສານ. ເປັນຄົນອີສານນີ້ບໍ່? ສະແດງວ່າຄົນເວົ້າລາວໃສ່ຈັງນີ້ບໍ່? ຊັ້ນແປວ່າເວົ້າລາວ ຄົນກຸງເທບນຳບໍ່? ແມ່ນ. ໂດຍ ພໍຮູ້ອາຍຸເພິ່ນຢູ່ບໍ່ນ້ອງລະ? ອັນນີ້ບໍ່ ຍັງບໍ່ໄດ້ຖາມເພິ່ນເລີຍ. ຄຸຍ ແຕ່ວ່າບໍ່ໄດ້ຖາມວ່າເພິ່ນອາຍຸແບບເທົ່າໃດ ແລ້ວກະແບບການຢູ່ແບບໄປມາເພິ່ນແນວໃດ ກະເຮົາບໍ່ຢາກຖາມເພິ່ນນະ ແບບຍັງເດັກນ້ອຍຫັ້ນນະ ຊິຮູ້ເລື່ອງຂອງເພິ່ນມັນບໍ່ໄດ້. ບໍ່ຢາກລ່ວງເກີນເລື່ອງຂອງເພິ່ນ. ບໍ່ຢາກລ່ວງເກີນຫັ້ນນະ. ໂດຍ ນອກຈາກວ່າເພິ່ນບອກເອງເນາະ. ແມ່ນ. ແຕ່ວ່າເລື່ອງອາຍຸໄດ້ຊະ ນ້ອງຮັບໄດ້ເທົ່າໃດ ເລື່ອງອາຍຸນີ້ຊະ? ກະບໍ່ຈຳ ບໍ່ຈຳກັດອາຍຸຫັ້ນນະ. ໂອ້ ສະເພາະນ້ອງຈຳບໍ່ຖາມເລື່ອງອາຍຸເນາະ. ແມ່ນ. ເທົ່າໃດກໍໄດ້ເບິດຫັ້ນນະ. ສະແດງວ່າເນັ້ນສະເພາະແຕ່ເວລາການໂອ້ການລົມແມ່ນບໍ່ນີ້ນະ? ແມ່ນ. ການຄຸຍກັນວ່າມັນຊິເຂົ້າໃຈກັນບໍ່ເນາະ. ແມ່ນ. ໂດຍ. ແລະມີບໍ່ ຕັ້ງແຕ່ຄຸຍມາ ແບບວ່າຄົນທີ່ນ້ອງຄິດວ່າ ຄົນນີ້ຄືດີແທ້ ຄືແບບຄືດີກັບນ້ອງແທ້ຈັ່ງຊີ້ນະ ມີບໍ່? ກະມີຢູ່. ມີຢູ່. ຫາຍໄປແລ້ວ. ເອົ້າ. ເອົ້າ ຄືວ່າຫາຍບັດນີ້? ເປັນແນວໃດນ້ອງ ບໍ່ມີເວລາຄຸຍນຳເພິ່ນ? ເຮົາບໍ່ຄ່ອຍມີເວລາ ກັບແບບວ່າໂທລະສັບມັນກໍຢາກຕາຍແດ່ຫັ້ນນະ. ຕົ້ນບໍ່ນີ້ກະມັນຕາຍແລ້ວ ມັນຍັງບໍ່ໄດ້ໄປປ່ຽນຫຍັງ. ແບບມັນຫຼິ້ນບໍ່ສະດວກຄືແຕ່ເກົ່າ. ແມ່ນ. ໂອ້ ແບບມັນອາດຈະປະສົມປະສານກັນແລ້ວເນາະ ໜຶ່ງມາເຈົ້າຂອງເອງກໍບໍ່ຄ່ອຍມີເວລາ ສອງມາໂທລະສັບກໍບໍ່ດີ ກໍຂີ້ຄ້ານຢາກຫຼິ້ນແທ້ເນາະ ວ່ານັ້ນເນາະ. ແມ່ນ ໂທລະສັບບໍ່ດີແລ້ວເຮົາກໍບໍ່ຢາກແບບ ບໍ່ຢາກຈັບເລີຍຫັ້ນນະ. ຖ້າວ່າໂທລະສັບດີເຮົາກໍມີເວລາຕອບ. ປົກກະຕິກໍຢູ່ນີ້ມັນກໍມີເວລາຫຼາຍກັບແບບວ່າ ແຕ່ມັນຄາຢູ່ແຕ່ໂທລະສັບນະ ເຮົາຫຼິ້ນຫຼາຍແລ້ວມັນຮ້ອນ ແລ້ວມັນຊິແບບເລີໆໄປເລື້ອຍໆ. ເຮັດໃຫ້ອາລົມເສຍໄດ້ຕົວນີ້ເນາະ. ແມ່ນ. ກໍເລີຍສູ້ແບບບໍ່ຈັບດີກວ່າແມ່ນບໍ່? ມ່ນ ມີແຕ່ຄັນວ່າເພິ່ນໂທມາບອກ ເຮົາຮັບໄດ້ ເຮົາຄຸຍໄດ້. ໂອ້ ຖ້າຫຼິ້ນແບບແຊັດນະ ເຮົາວ່າແຊັດໄດ້ຢູ່ ແຕ່ວ່າມັນຊິເລີຍຫັ້ນນະ ໂທລະສັບມັນແບບແຕກນະ. ຈິ້ມຕົວໜຶ່ງໄປຕົວໜຶ່ງ ມັນເຮັດໃຫ້ເຮົາລຳຄານເນາະ ແນວນີ້. ລຳຄານ. ຄືຊິກະເຂົ້າໃຈໃນຄວາມຮູ້ສຶກຕົວນີ້ຢູ່ ກໍເຄີຍເຈີມາຢູ່ ເລື່ອງໂທລະສັບເນາະ. ໂດຍ ຖ້າມັນຫຼິ້ນຍາກ ໂອ້ຍ ເຮົາກໍບໍ່ຢາກຫຼິ້ນ ບໍ່ຢາກຈັບ ບໍ່ຢາກວາງພຸ້ນແຫຼະ. ໂດຍ ສົມມຸດວ່າທາງ FC ເອື້ອຍນີ້ເນາະ ນ້ອງຫຼ້າ ເພິ່ນນີ້ຢາກທຳຄວາມຮູ້ຈັກກັບນ້ອງນີ້ ຍັງມີສິດຢູ່ບໍ່? ໄດ້ ແບບທັກມາແບບໂອ້ລົມ ໂອ້ລົມໄດ້ແບບນີ້ນະ. ກໍຄືຊິໄດ້ຢູ່ ເພາະວ່າທາງນ້ອງເພິ່ນເອງກໍຍັງບໍ່ທັນແບບວ່າມີເຈົ້າຂອງແບບເປັນຕົວເປັນຕົນເນາະ. ແມ່ນ. ກໍຍັງຢູ່ໃນລະຫວ່າງສຶກສາເບິ່ງກັນຢູ່. ໂດຍ. ກໍບໍ່ແນ່ ຄົນມາກ່ອນຫຼືມາຫຼັງ ກໍມັນຢູ່ທີ່ວ່າການກະທຳເນາະ. ໂດຍ. ໂດຍ ໂດຍ ໄດ້ເຫັນໜ້າເຫັນຕາເພິ່ນຢູ່ບໍ່ນ້ອງ? ກະບາງຄົນກະເຫັນ ບາງຄົນກະບໍ່ເຫັນຫັ້ນນະ. ສຳລັບຄົນທີ່ໄດ້ເຫັນໜ້າຕານີ້ ນ້ອງ ສຳລັບນ້ອງໂອເຄຢູ່ບໍ່? ກະໂອເຄແບບນີ້ນະ ເຮົາກະຄຸຍໄດ້ຢູ່ ໄປກັນໄດ້. ໂດຍ ໂດຍ. ສະເໝີ. ແຕ່ຖ້າເກີດວ່າ ບໍ່ແມ່ນຖ້າເກີດ ກໍມີໜຸ່ມບາງຄົນກໍສົງໄສ ກໍຢາກຮູ້ເນາະ ວ່າຕ້ອງເຮັດວິທີໃດເນາະ ຕ້ອງເຮັດແບບໃດ ຈັ່ງຊິເອົາຊະນະໃຈນ້ອງນ້ຳຢາດ ຈັ່ງຊີ້ຫັ້ນນະ ຈັ່ງຊິໄດ້ມາເປັນຊູ້ເປັນແຟນນ້ອງນ້ຳຢາດ ຈັ່ງຊີ້ນະ. ອໍ ກະຄືໃນໃຈກະຢາກແບບ ຢາກໃຫ້ເພິ່ນຈິງຈັງກັບເຮົາເລີຍ ວ່າແບບຢາກໃຫ້ຄຸຍກັບເພິ່ນຄົນດຽວ ກະແບບ ຕ້ອງເຮັດແນວໃດ? ທັກມາສ່ວນຕົວແບບນີ້ນະ ແບບເພິ່ນມາຄຸຍກັນກ່ອນເລີຍນະ. ຄືນ້ອງຊິບອກເປັນການສ່ວນຕົວເອງແມ່ນບໍ່? ແມ່ນ. ໂດຍ ໂດຍ ໂດຍ. ກໍຄືຊິບອກໃນຄລິບເປີດ ມັນຄືຊິມີຫຼາຍຄົນແທ້ຊະເນາະ ເຮັດໃຫ້ເຫັນບໍ່? ຜູ້ນັ້ນກໍເຮັດ ຜູ້ເຮັດ ເອົ້າ ຄົນທີ່ລຳບາກໃຈຄືນ້ອງແຫຼະບັດນີ້ເນາະ ຈັກຊິເລືອກໃຜ ຈັກຊິເອົາໃຜ ເຮັດອັນດຽວກັນໝົດບັດນີ້. ໂດຍ. ຕາມນັ້ນທຸກຄົນເນາະ ສຳລັບຜູ້ໃດທີ່ຢາກຮູ້ວ່ານ້ອງນ້ຳຢາດນີ້ມັກຄົນແບບໃດເນາະ ຊິເອົາຊະນະໃຈນ້ອງແບບໃດ ກໍທັກນ້ອງມາເປັນການສ່ວນຕົວໄດ້. ບໍ່ມີ. ໂດຍ ໂດຍ. ໄປໃສ? ໂສດເພິ່ນກໍຄືຊິຮູ້ເນາະບັດນີ້ເນາະ. ແລະຖ້າແບບວ່າ FC ເນາະ ບາງຄົນ ຫຼືວ່າເຫັນແລ້ວຢາກມາຫານ້ອງອັນນີ້ນະ ສະດວກໃຫ້ມາຢູ່ວ່າຊັ້ນນີ້ນະ? ໄດ້ ມາຫາໄດ້ ຢາກມາຫາຢູ່ໃນຮ້ານກໍມາໄດ້ ຍິນດີຕ້ອນຮັບ. ບາງຄົນກໍຢາກເຫັນຕົວຈິງ. ໂດຍ. ມີຕົວປອມຢູ່ບໍ່ນ້ອງລະ? ແບບມີຕົວຈິງ? ມີແຕ່ຕົວຈິງເລີຍ. ຢ້ານມີຕົວປອມແບບນີ້ຫັ້ນນະ. ໂດຍ ໂດຍ. ກໍຄືວ່າຈັ່ງໃດ ເຮັດງານຢູ່ກໍຍັງບໍ່ທັນມີເງິນເກັບບໍ່ ແບບວ່າພໍໄດ້ຊື້ໂທລະສັບໃໝ່ນີ້ນະ? ອັນນີ້ຍັງ ເພາະວ່າເງິນເດືອນຍັງບໍ່ອອກເດ້ ເງິນເດືອນອອກກະເດືອນໜ້າ. ເດືອນໜ້າມັນອອກ? ແມ່ນ ວັນທີ 1 ແມ່ນ. ຖ້າເອົາງ່າຍໆ ເງິນເດືອນອອກກະ ຖ້າເປັນເງິນບາດເນາະ ມັນກະ 2500 ກະໄດ້ແຕ່ ຈັກຊິວ່າແຫຼະເນາະ ຈັກຊິວ່າແຫຼະ. ເງິນເດືອນ 2500. ແມ່ນ. ຄັນວ່າຊິຊື້ໂທລະສັບ ໂອ້ຍ ມັນກະໄດ້ອົດໄດ້ນີ້ເນາະ ບໍ່ຈຸກຊ້ຳ. ພໍຢູ່ບໍ່? ບໍ່ຈຸກເນາະ. ມັນບໍ່ຈຸກຊ້ຳ ຫາໄປເລື້ອຍໆແບບນີ້ນະ. ແມ່ນ. ບາດເຮົາພັດສົມມຸດວ່າຊິເກັບໄວ້ ມັນກໍຕ້ອງມີການໃຊ້ຈ່າຍຫຍັງແດ່ເນາະ. ຄົນເຮົາແຕ່ລະມື້ຕ້ອງໄດ້ກິນນັ້ນກິນນີ້. ຕ້ອງມີກິນ ຕ້ອງມີໃຊ້ເນາະ. ເອົາງ່າຍໆ ເງິນເດືອນອອກມື້ກີ້ນີ້ ກໍຄືເຮົາກໍໄປແປງໂທລະສັບ ໜ້າຈໍມັນແບບວ່າ ຫຍັງວະ ມັນສຳຜັດຍາກບໍ່? ແມ່ນ ມັນສຳຜັດຍາກ. ເອົາງ່າຍໆ ຈໍເສື່ອມນະ ເຮົາກໍປ່ຽນ ໄປປ່ຽນແລ້ວ ເງິນເດືອນມັນກໍອອກແລ້ວເຄິ່ງໜຶ່ງຫັ້ນນະ. ກໍໃຊ້ ຫາຍໄປແລ້ວເນາະ. ເຮົາບາງທີເຫັນເສື້ອຜ້າແບບງາມຕົວໜຶ່ງກໍໄປຊື້ນີ້ນະ ເອົາມາກໍເອົາມາໃສ່ ມັນກໍຍັງເຫຼືອເລັກໆນ້ອຍໆຫັ້ນນະ. ກໍແມ່ນ ກໍເບິ່ງເອົາຕາມເງິນເດືອນນັ້ນແຫຼະເນາະ ເບິ່ງຕາມເງິນເດືອນ ສ່ອງມາ ມາເບິ່ງຄ່າເຄື່ອງຄ່າຂອງບັດນີ້. ແມ່ນ. ນັບມື້ແຮງແພງຂຶ້ນເດ້ ຄ່າເຄື່ອງຄ່າຂອງນີ້. ໂດຍ ໂດຍ. ແຕ່ຍັງບໍ່ທັນມີບໍ່ ແບບໜຸ່ມໄທແບບສະເໜີແບບຄົບກັບອ້າຍບໍ່ ປິດໃຈກັບອ້າຍບໍ່ ອັນທີ່ພ້ອມດູແລ ແລະ ຊັບພອດຕົວນ້ອງໃນທຸກໆເດືອນນີ້ ມີບໍ່ຄົນສະເໜີມາແບບນີ້? ອັນນີ້ບໍ່ ຍັງບໍ່ເຫັນມີ. ຍັງບໍ່ມີບໍ່? ຍັງບໍ່ມີ. ຖ້າມີເດ ຖ້າສົມມຸດວ່າມີ ນ້ອງຈະພິຈາລະນາວ່າແນວໃດ? ຖ້າວ່າມີກະດີແບບນີ້ນະ. ກະດີກະ ມີຄົນແບບມາຊ່ອຍຫັ້ນນະ ຊ່ອຍຫາ ຊ່ອຍເຮົາແບບນີ້ນະ. ແລ້ວນ້ອງຊິຍອມປິດຈິດປິດໃຈກັບເພິ່ນບໍ່? ຍອມນະ ຄັນວ່າ ຍອມເນາະ ມີຄົນນັ້ນແບບພາສາມາຫາເລີຍ. ໂອເຄເນາະ ອັນນີ້ຖາມເຜື່ອໄວ້ ເຜື່ອວ່າມີຄົນຢາກຮູ້ ແລະ ບໍ່ກ້າສະແດງອອກຫັ້ນນະ. ກໍເລີຍຖາມໃຫ້ເພິ່ນ. ຕ້ອງມີຢູ່ແລ້ວເນາະ. ບໍ່ແນ່ໄດ໋ ເພິ່ນອາດຊິແບບຖ້າເບິ່ງຄລິບຢູ່ວ່າທາງນ້ອງນີ້ຊິຕອບແນວໃດເນາະ. ຫຼືວ່າມີຄົນຄອງໃຈແລ້ວບໍ່ເນາະ ກໍມີຄົນສົງໄສຢູ່. ໂດຍ. ແຕ່ບາງຄົນກໍຄິດຫຼາຍ ອ້າຍນີ້ອາຍຸຫຼາຍແລ້ວເນາະ 50 60 ແລ້ວ ນ້ອງນະຊິຈິງຈັງບໍ່ ຊີ້ນະ ຊິຫຼອກເອົາແຕ່ເງິນອ້າຍບໍ່ ປະມານນີ້ນະ ບາງຄົນນະເດ້ ບາງຄົນຕັ້ງຂໍ້ສົງໄສຕົວເອງຈັ່ງຊີ້ນະ. ແຕ່ຄືນ້ອງເອງກໍອາຍຸນີ້ບໍ່ກ່ຽວແມ່ນບໍ່ນີ້? ອັນນີ້ອາຍຸບໍ່ກ່ຽວ ຖ້າເພິ່ນຮັກຈິງ ແບບພ້ອມດູແລເຮົາ ຊັບພອດເຮົາ ເຮົາກໍໂອເຄ ແບບຢາກໃຫ້ເຮົາແບບວ່າໃຫ້ປິດຄລິບບໍ່ ຫຼືຈັ່ງໃດ ແບບບໍ່ໃຫ້ເປີດໃຈເລີຍ. ໂດຍ ໂດຍ ໂດຍ. ເຮົາກໍໂອເຄພ້ອມນະ ຖ້າວ່າເພິ່ນຊິພ້ອມດູແລ ຫຼືວ່າຊັບພອດເຮົາແບບນີ້ນະ. ໂດຍ ໂດຍ ໂດຍ. ອີກຢ່າງເຮົາກໍຫາ ຕອນນີ້ກໍຫາເງິນລົງໄທຢູ່ແບບນີ້ນະ ສົ່ງຕົວເອງລົງໄທ. ແບບມີແບບປະສານແບບເລື່ອງໂທລະສັບ ແບບເລື່ອງຄອບຄົວຢູ່ໃນບ້ານບໍ່ແບບນີ້ນະ. ຄືນ້ອງນີ້ຫາເງິນລົງໄທຢູ່. ແມ່ນ. ມີບັດເດ້? ມີບັດແລ້ວ ເຮັດ MOU ແລ້ວ. ໂອ້. ຂາດແຕ່ເງິນຄ່າລົດ ຈ້າງລົດຈ້າງນີ້ແມ່ນບໍ່? ແມ່ນບໍ່? ແມ່ນ ແລ້ວກໍຊິດຽວຫາເງິນຊື້ລົດໃຫ້ນ້ອງຮຽນຢູ່. ຈົນຍັງຊື້ລົດຈັກຢູ່ບໍ່? ແມ່ນ. ໂອ້. ຄືນ້ອງນີ້ຍັງມີນ້ອງອີກເນາະ? ມີນ້ອງຈັກຄົນນ້ອງລະ? ມີນ້ອງຜູ້ດຽວນີ້. ໂອ້. ແບບວ່າເປັນນີ້ແຫຼະ ມັນຢູ່ແບບວ່າ ງານກະຄືຢູ່ນີ້ ເງິນເດືອນກໍບໍ່ພຽງ ຖ້າຊິລົງໄທກະຂາດໆເຂີນໆ ແບບເງິນບໍ່ ຫຼືວ່າໂທລະສັບ ຖ້າລົງໄປແລ້ວ ຕົວຄົນດຽວແລ້ວ ເຮົາຊິໄປຕັ້ງຫຼັກຢູ່ໃສ? ແມ່ນຄວາມນ້ອງເນາະ. ຢູ່ທີ່ບ້ານແບບຄືນ້ອງບໍ່ ສ່ຳນ້ອງຮຽນແບບນີ້ນະ. ຄືເຫດຜົນເນາະທຸກຄົນ. ແມ່ນ. ໂດຍ ໂດຍ ໂດຍ. ຕົວຄົນດຽວເນາະ ຢ່າງໜ້ອຍນີ້ເຮົາກໍຕ້ອງມີເງິນສັກສຳລອງສັກຫຼາຍເຕີບເນາະນ້ອງລະ. ແມ່ນ. ລົງໄປເພື່ອເຊົ່າຫ້ອງຢູ່ ງານການເຮົາຊິເປັນແນວໃດ ເຮົາຊິເຮັດໄດ້ບໍ່ເນາະ. ແມ່ນ. ກໍເອີ້ນວ່າມີໄວ້ກັນໄວ້ເນາະ. ໂດຍ ມັນຈະດີກວ່າ ເພາະລົງໄປແລ້ວບໍ່ຮູ້ວ່າເຮົານີ້ຕ້ອງເຈີຫຍັງແດ່ເນາະ. ແມ່ນ. ຕ້ອງຜ່ານຫຍັງແດ່ ຕ້ອງເສຍຄ່າຫຍັງແດ່ຊີ້ນະ. ໂດຍ ໂດຍ ໂດຍ. ແຕ່ທາງນ້ອງນີ້ຢາກເຮັດງານຫຍັງນ້ອງລະ? ຖ້າຢູ່ໄທ ຖ້າລົງໄປຢູ່ໄທກໍຄືຮ້ານອາຫານ ຫຼືວ່າເປັນແບບຊ່ອຍຄົວບໍ່. ມັກຢູ່ຮ້ານອາຫານ ແບບວ່າອັນນັ້ນບໍ່ ແມ່ບ້ານ ກະຢາກລອງເບິ່ງຢູ່ ແຕ່ວ່າບໍ່ເຄີຍເຮັດແມ່ບ້ານນີ້. ໂອ້ ແມ່ບ້ານບໍ່ເຄີຍເຮັດຈັກເທື່ອເນາະ. ແມ່ຊີເດືອນນີ້ຈະສົນໃຈບໍ່? ແມ່ເປັນແມ່ຊີເດືອນນີ້ສົນໃຈບໍ່? ແມ່ລະຊິ ບາງທີກະຍັງລໍຖ້າເບິ່ງວ່າຮ້ານທີ່ເຮົາຢູ່ນີ້ເພິ່ນຊິລົງອາຫານເພີ່ມບໍ່ ຖ້າເພິ່ນບໍ່ລົງອາຫານເພີ່ມ ເຮົາກໍຊິໄດ້ທະຍອຍເກັບເງິນ ແລ້ວກໍໄປຫາເງິນລົງໄປໄທ ເຮັດງານຢູ່ໄທນະ ຊິໄດ້ມີເງິນເກັບຫຼາຍໆ ກັບເງິນເດືອນມັນກໍບໍ່ຄ່ອຍແພງ. ແມ່ນ ຄືເງິນເດືອນນີ້ ເວົ້າງ່າຍໆ ເດືອນໜຶ່ງໃຊ້ແທບຊິບໍ່ຢາກພໍເນາະນ້ອງລະ ເພາະວ່າຄ່າຂອງແພງເນາະທຸກມື້ນີ້ນະ ຢູ່ກິນແຕ່ລະມື້ອີກ. ຄືລົງໄປໄທກະຈຸດປະສົງກະຄືຢາກສົ່ງນ້ອງຮຽນ ແລ້ວກະຫາເງິນຊື້ລົດໃຫ້ນ້ອງ. ກໍຫວັງ ຖ້າເຈີແບບນີ້ໄດ້ຊັ້ນນ້ອງລະ ອັນນີ້ຖາມເປັນຕົວແທນເນາະ ຖ້າແບບວ່າມີໜຸ່ມໄທມັກຮັກເນາະ ແລະເພິ່ນຢາກໄດ້ນ້ອງນີ້ໄປເປັນລູກເປັນເມຍ ແລະພ້ອມທີ່ຈະດູແລນ້ອງ ແລະກະຄອບຄົວນ້ອງ ແລະເພິ່ນຊິມາຂໍກ່ອນຊີ້ ນ້ອງຊິພ້ອມຢູ່ບໍ່? ອໍ ແມ່ນຢູ່ບໍ່? ແມ່ນ. ໄດ້ຄືກັນ. ໄດ້ຄືກັນແມ່ນບໍ່? ແມ່ນ. ຖ້າເພິ່ນທັກມາ ຫຼືວ່າໂອ້ລົມແບບເຮົາບໍ່ ຫຼືວ່າຄົນເກົ່າທີ່ເຮົາເຄີຍຄຸຍແບບນີ້ບໍ່ ໃນເຟສ ໃນລາຍຄືກັນ ແບບວ່າເຫັນພ້ອມແບບບໍ່ຢາກໃຫ້ເຮົາເປີດໃຈໃນຄລິບ ຫຼືວ່າບໍ່ຢາກໃຫ້ເປີດເຫັນ ແມ່ນບໍ່? ພ້ອມຊິດູແລເຮົາ ຊັບພອດເຮົາ ເຮົາກະໂອເຄ ແບບເຮົາກະປິດເລີຍ ຢຸດປິດເລີຍ. ປິດເລີຍເນາະ ເພື່ອເພິ່ນເນາະ. ເພື່ອເພິ່ນ ເພິ່ນວ່າ ຖ້າເພິ່ນດູແລແບບພ້ອມຊັບພອດ. ຖ້າເພິ່ນເຮັດໄດ້ຄືເວົ້າເນາະ. ຖ້າເພິ່ນວ່າຈິງຈັງນຳເຮົາ. ໂດຍ ໂດຍ ອັນນີ້ກໍເປັນສື່ກາງໃຫ້ເນາະ ສຳລັບໜຸ່ມທີ່ຈ້ອງມອງນ້ອງເພິ່ນຢູ່ ຫຼືວ່າຢາກເປັນ ໂດຍ ໂດຍ ສະຫຼຸບຕອນນີ້ມີຄົນຄຸຍຢູ່ເນາະ ແຕ່ຍັງບໍ່ເຖິງຂັ້ນວ່າເປັນຊູ້ເປັນແຟນເນາະນ້ອງລະ. ແມ່ນ. ໜຸ່ມໆຄົນໃດທີ່ວ່າຢາກທຳຄວາມຮູ້ຈັກກໍຍັງມີສິດຢູ່ເນາະ. ໂດຍ. ກໍຝາກເຖິງໜຸ່ມໆຫັ້ນແຫຼະທຸກຄົນເລີຍ. ເປີດໂອກາດໃຫ້ໜຸ່ມໂສດ ແລ້ວເປີດໂອກາດໃຫ້ຕົວເອງພ້ອມ. ໂດ ໂດຍ ບາງທີຄົນທີ່ເຂົ້າມານຳຫຼັງອາດຈະດີກວ່າຄົນທີ່ເຂົ້າມາກ່ອນກໍມີ. ອັນນີ້ເຮົາກໍຈັ່ງໃດ ບໍ່ສາມາດວ່າຊິຮູ້ໄດ້ວ່າໃຜເປັນໃຜເນາະ ວ່າໃຜຊິດີຫຼືບໍ່ດີເນາະ. ໂດຍ ໂດຍ ຢ່າງເຊັ່ນແບບຄ່າສິນສອດນ້ອງນີ້ ພໍຮູ້ຢູ່ບໍ່ວ່າເທົ່າໃດນ້ອງລະ? ຖ້າຢູ່ລາວມັນກະຊິມີ ມັນຊິບໍ່ຫຼາຍນະ ແບບ ຄັນເປັນເງິນໄທກໍໜ້າຈະ 100,000 ຫຼື 200,000 ວັນນີ້ກັບຄຳເທົ່ານັ້ນ. ມີເທົ່ານີ້ບໍ່? ມີເທົ່ານີ້. ຄັນວ່າຢູ່ບ້ານເຮົາມັນກໍຊິບໍ່ຫຼາຍຂະໜາດນັ້ນ ແຕ່ອັນນີ້ເປັນຄົນລະປະເທດ. ໂອ້ ເອີ້ນແບບວ່າ ຖ້າວ່າເປັນໜຸ່ມໄທເນາະ ໜຸ່ມຝັ່ງໄທ ມັກຮັກຢາກມາແຕ່ງມາຂໍເນາະ. ໂດຍ ກໍຊິປະມານນີ້ແມ່ນບໍ່? ປະມານ 100,000 ຫຼື 200,000 ເນາະ. ທອງເດ້ຊະນ້ອງລະ ປະມານຈັກບາດ? 2-3 ບາດນີ້ແຫຼະ ໂອເຄ 2-3 ບາດ. ແມ່ນ ຖ້າເຮົາຮັກເພິ່ນ ເຮົາກໍຊິເອົາບໍ່ຫຼາຍ. ກໍສະແດງວ່າຍັງບໍ່ຄົງທີ່ເນາະ. ຖ້າສະແດງວ່າ ຖ້ານ້ອງນີ້ເຈີຜູ້ຊາຍຄົນນີ້ຄືດີ ຄືຖືກສະເປັກ ຄືເຮັດໃຫ້ນ້ອງນີ້ມີຄວາມສຸກ ແລ້ວກໍກິນເຂົ້າບໍ່ແຊບ ນອນບໍ່ຫຼັບ ເຮັດໃດກໍຄິດຮອດ ຫ້ວຍ ເວົ້າເລື່ອງຄ່າດອງຄ່າສິນສອດນີ້ກໍ ຈາກ 10 ມັນກໍຊິຫຼຸດຢ່ອນລົງມາເດ້ບັດນີ້ເນາະ. ເອົາງ່າຍໆ ຖ້າເຮົາມາຫາກັນກະ ຄັນຖາມວ່າ ເຮົາກໍເອີ້ນເອົາມາຊຸມຄອບຄົວຫັ້ນນະ ເອົາງ່າຍໆກະ ຖ້າເອີ້ນຫຼາຍເຮົາກໍ ງ່າຍໆ ຄົນທີ່ເຮົາມັກຫັ້ນນະ. ເພິ່ນສູ້ບໍ່ໄຫວ ສູ້ບໍ່ໄຫວ ເພິ່ນຊິໄປຈາກເຮົາເດ້ບັດນີ້. ເພິ່ນບໍ່ມີ ເຮົາບັດບໍ່ມີ ຖ້າເພິ່ນມີ ເຮົາບໍ່ມີເດ້ບັດ. ໂດຍ ໂດຍ ເຮົາຄິດແບບ ຖ້າເຂົາມາຂໍເຮົາແລ້ວ ທີ່ເຮົາໄປຢູ່ນຳເພິ່ນແບບນີ້ນະ ມັນກໍຕ້ອງມີແບບ ແບບໄປຢູ່ເຮືອນເພິ່ນແລ້ວແບບນີ້ນະ ເຮົາຕ້ອງເກງໃຈ. ໂດຍ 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 ໄປຢູ່ນຳເພິ່ນໄດ້ແມ່ນບໍ່ນີ້ເນາະ? ໄດ້. ໄປສ້າງຄອບຄົວນຳເພິ່ນໄດ້ເນາະນ້ອງລະ. ຄືຊິຖືກໃຈໜຸ່ມໄທຫຼາຍຄົນຢູ່ດອກ. ການທີ່ແບບໄປຢູ່ນຳເພິ່ນໄດ້ປະມານນີ້ເນາະ. ໂດຍ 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 ກໍຖືວ່າມື້ນີ້ກໍບໍ່ມີຫຍັງຫຼາຍເນາະ ກໍເປັນສື່ກາງ ເປັນສື່ກາງໃຫ້ໜຸ່ມໄທກໍຊິໄດ້ຫາຍຂ້ອງໃຈ ແລ້ວກໍຊິໄດ້ຫາຍແບບຫຍັງ ຄິດເອງເອີເອງເນາະ ທີ່ຢ້ານ ໂດຍ ນ້ອງຢ້ານຕິເລື່ອງອາຍຸບໍ່ ຫຼືຕິເລື່ອງໜ້າຕາບໍ່ເນາະ. ໂດຍ ນ້ອງຢ້ານເພິ່ນບໍ່ໄດ້ອັນລະບຸຢູ່ແລ້ວ.